ນອກຈາກນັ້ນ, ຢູ່ນອກຕົວເມືອງວຽງຈັນ, ເພິ່ນຍັງໄດ້ຄົ້ນພົບຫຼັກຖານຫຼາຍຢ່າງ ເປັນຕົ້ນແມ່ນ ພະພຸດທະຮູບທີ່ຖືກແກະສະຫຼັກໃສ່ຫີນຢູ່ຖ້ຳວັງຊ້າງ, ຊຶ່ງແມ່ນຢູ່ໃນຍຸກສະໄໝຊາຍຟອງທີ່ມີຄວາມຈະເລີນຮຸ່ງເຮືອງ. ພາຍຫຼັງທີ່ພະເຈົ້າໄຊຍະວໍລະມັນທີ 7 ໄດ້ສິ້ນພະຊົນໄປແລ້ວ, ອຳນາດຂອງຂະເໝນກໍຊຸດໂຊມລົງ. ເມືອງວຽງຈັນກໍໄດ້ສືບຕໍ່ເປັນເອກະລາດໄປອີກໄລຍະໜຶ່ງ, ຄຽງຄູ່ກັບເມືອງວຽງຄຳ ແລະ ເມືອງດ້ານໜ້າຈົນເຖິງສະຕະວັດທີ 14. ເມືອງວຽງຈັນໄດ້ຜ່ານການປົກຄອງມາແລ້ວຫຼາຍຍຸກຫຼາຍສະໄໝຄື ສະໄໝສະຫະຊີບປະຖົມບູຮານ, ສະໄໝອານາຈັກສີໂຄດຕະບອງ ຫຼື ສີໂຄດຕະບູນ, ສະໄໝຊາຍຟອງ, ແລະ ຕໍ່ມາກໍແມ່ນສະໄໝອານາຈັກລາວລ້ານຊ້າງ ແຕ່ປີ 1353 ເຖິງປີ 1560. ໃນເມື່ອພະເຈົ້າຟ້າງຸ່ມໄດ້ຍົກທັບມາຕີເມືອງວຽງຈັນ ເພື່ອທ້ອນໂຮມປະເທດຊາດໃນສະຕະວັດທີ 14 ນັ້ນ, ຈຶ່ງຮູ້ວ່າເມືອງວຽງຈັນໄດ້ກາຍເປັນນະຄອນລັດໜຶ່ງທີ່ເຂັ້ມແຂງສົມບູນແລ້ວ, ແຕ່ບໍ່ທັນມີກຳແພງເມືອງເທື່ອ. ສະນັ້ນ, ພະຍາຊຽງມຸງ ຜູ້ປົກຄອງເມືອງວຽງຈັນ ຈຶ່ງຍົກທັບອອກມາຕ້ານກອງທັບຂອງພະຍາຟ້າງຸ່ມທີ່ທົ່ງປາກທາງ. ແມ່ທັບຂອງພະເຈົ້າຟ້າງຸ່ມ ຄືບ່າຄຸ້ມ ແລະ ບ່າຈີແຄ ໄດ້ໃຊ້ຊ້າງເຂົ້າຟັນພະຍາຊຽງມຸງຕາຍຄາຄໍຊ້າງ. ເມື່ອເຫັນເຫດການເປັນຄືແນວນັ້ນ, ທັບຂອງພະຍາເພົາ ຜູ້ເປັນລູກຊາຍ ກໍສັ່ງຖອຍທັບເຂົ້າເມືອງວຽງຄຳຢ່າງວ່ອງໄວ ແລ້ວປິດປະຕູເມືອງໄວ້. ເມືອງວຽງຄຳເປັນເມືອງທີ່ມີກໍໄຜ່ໜາມເປັນຮົ້ວອ້ອມທຸກດ້ານ. ເມື່ອພະເຈົ້າຟ້າງຸ່ມຍົກທັບໄລ່ຕີ ກໍເຂົ້າເມືອງບໍ່ໄດ້ເລີຍ, ປິດລ້ອມເມືອງວຽງຄຳເອົາໄວ້ຫຼາຍວັນກໍບໍ່ສຳເລັດຜົນ, ຈຶ່ງສັ່ງຖອຍທັບກັບຄືນວຽງຈັນ ເພື່ອຫາວິທີໂຈມຕີເມືອງວຽງຄຳອີກຄັ້ງໃໝ່. ມາວຽງຈັນມາຄິດຄັກແນ່ ພິຈາລະນາຄັກແນ່ ແລ້ວກໍເລີຍສັ່ງໃຫ້ຄັງຫຼວງຫັ້ນເອົາຄຳເອົາເງິນມາຫຼໍ່ເປັນຫົວໜ້າ ເພື່ອໄປຍິງໃສ່ເມືອງວຽງຄຳຫັ້ນ. ຈາກນັ້ນເພິ່ນກໍສັ່ງກອງທັບໄປ ຄືຊິບຸກເມືອງວຽງຄຳອີ່ຫຼີຫັ້ນແຫຼະ, ກໍຍິງໜ້າໃສ່ໝົດຄູ່ບ່ອນ ແລ້ວກໍຖອຍທັບມາວຽງຈັນຄືນ, ປ່ອຍໃຫ້ຄົນຈຳນວນໜຶ່ງເຝົ້າຕິດຕາມຢູ່ໃນຫັ້ນ. ເພິ່ນກໍເລີຍອາຍໜ້າກຽມທະຫານໄປຕີເຕົ້າໂຮມບ້ານເມືອງນ້ອຍຕ່າງໆ ໃນເບື້ອງເຂດຕາເວັນຕົກ, ຊິແມ່ນທາງອຸດອນ, ຂອນແກ່ນ, ທາງໂຄລາດ ຫຼືວ່າທາງອຸບົນ, ທາງສະກົນນະຄອນຕ່າງໆ. ແລະ ແລ້ວເພິ່ນຈຶ່ງກັບຄືນມາວຽງຈັນ. ເມື່ອມາວຽງຈັນແລ້ວ ໃຫ້ຄົນໄປຕິດຕາມເບິ່ງເມືອງວຽງຄຳ ແລ້ວແມ່ນວ່າປະຊາຊົນລະພາກັນຖາງປ່າໄຜ່ໜາມຫັ້ນ ເອົາໄຟຈູດ ເພື່ອມາເອົາເງິນເອົາຄຳຫົວໜ້າຫັ້ນນະ ເປັນເງິນເປັນຄຳ. ເມື່ອເວລານັ້ນຍົກທັບໄປຕີ ແລ້ວກໍຈັບພະຍາເພົາຫັ້ນມາເປັນສະເຫຼີຍ. ແລ້ວພາຍຫຼັງເຈົ້າຟ້າງຸ່ມຕີເອົາຊະນະບັນດາຫົວເມືອງຕ່າງໆ, ນັບທັງຫົວເມືອງທີ່ຂຶ້ນກັບວຽງຈັນໄດ້ແລ້ວ, ຈຶ່ງທ້ອນໂຮມດິນແດນ ແລະ ຫົວເມືອງທີ່ຍຶດໄດ້ເປັນເອກະພາບ, ແລ້ວຂຶ້ນເປັນພະເຈົ້າແຜ່ນດິນ ອັນມີພະນາມວ່າ ພະຍາຟ້າຫຼ້າທໍລະນີ ສີສັດຕາຄະນະຫຸດ ແລະ ປະກາດລາວເປັນເອກະລາດ, ມີອຳນາດອະທິປະໄຕບົນພື້ນແຜ່ນດິນແຫ່ງນີ້, ອັນເປັນທີ່ຮັບຮູ້ຈາກປະເທດໃກ້ຄຽງ ແລະ ສະຖາປະນາອານາຈັກລ້ານຊ້າງຢູ່ທີ່ເມືອງຊຽງທອງ, ຊຶ່ງແມ່ນແຂວງຫຼວງພະບາງໃນປັດຈຸບັນ. ເງື່ອນໄຂທີ່ພະເຈົ້າຟ້າງຸ່ມເຮັດໄດ້ນີ້ ມີເງື່ອນໄຂສະດວກຢູ່ບ່ອນວ່າ ປະເທດໃກ້ຄຽງເຮົານີ້ແຫຼະ ມັນລ້ວນແຕ່ບໍ່ມີຄວາມສະຫງົບ. ໄທນັ້ນກໍແມ່ນວ່າມີເສິກສົງຄາມກັບຂະເໝນແດ່ ແລ້ວການຊິງອຳນາດລະຫວ່າງອະຍຸດທະຍາກັບສຸໂຂໄທຫັ້ນນະ ກໍດຸເດືອດ. ຫວຽດນາມ ກໍລາຊະວັງນັ້ນກັບລາຊະວັງນີ້ກໍຜິດຖຽງກັນເນາະ. ທາງຈີນກໍແມ່ນ ກໍມີການຂັດແຍ່ງພາຍໃນ. ຈັ່ງຊັ້ນເງື່ອນໄຂອັນນີ້ກໍເປັນເງື່ອນໄຂສະດວກໃຫ້ແກ່ພະເຈົ້າຟ້າງຸ່ມທ້ອນໂຮມປະເທດຊາດໄດ້. ແຕ່ດ້ານໜຶ່ງກໍຕ້ອງເຫັນປັດໄຈພາຍໃນຂອງເພິ່ນ ເປັນແມ່ທັບທີ່ພີລະອາຫານເຂັ້ມແຂງແທ້ໆ, ບໍ່ມີໃຜສາມາດຕີທີ່ລົ້ມເພິ່ນໄດ້. ແລ້ວແມ່ທັບນັ້ນກໍເປັນຜູ້ທີ່ຈົງຮັກພັກດີຕໍ່ເພິ່ນແທ້. ໃນເວລານັ້ນ, ເມືອງວຽງຈັນກໍໄດ້ຂຶ້ນກັບອານາຈັກລ້ານຊ້າງ, ຊຶ່ງມີເຈົ້າເມືອງຫົກຄົນ ສືບທອດກັນປົກຄອງຕາມລຳດັບ ຄື ໝື່ນຈັນ ຫຼື ບາຄຸ້ມ ເປັນພະຍາເຈົ້າເມືອງຢູ່ໃນປີ 1356, ພະຍາວັງບູລີໃນປີ 1417 ແລະ ເຈົ້າຊາຍມຸຍກະສັດໃນວຽງຈັນເອງຂຶ້ນປົກຄອງຕໍ່, ພະຍາຈັນງອກຂຶ້ນປົກຄອງປີ 1479, ພະຍາແສນສຸລິນທະລືໄຊຂຶ້ນປົກຄອງ, ເຊິ່ງພາຍລຸນມາໄດ້ເປັນເຈົ້າແຜ່ນດິນສືບແທນພະເຈົ້າໄຊເສດຖາ. ພະຍາສີສັດຕະທຳມະໄຕໂລກ ປົກຄອງໃນປີ 1550. ຕັ້ງແຕ່ພະເຈົ້າຟ້າງຸ່ມເຕົ້າໂຮມແຜ່ນດິນ ແຕ່ປີ 1356 ຈົນເຖິງປີ 1560 ເປັນເວລາ 204 ປີ. ເມືອງຫຼວງຂອງປະເທດຍັງຕັ້ງຢູ່ນະຄອນຊຽງທອງ ແຂວງຫຼວງພະບາງໃນປັດຈຸບັນ, ໂດຍມີພະເຈົ້າແຜ່ນດິນຫຼາຍອົງສືບຕໍ່ກັນປົກຄອງລາວດັ່ງນີ້: ພະເຈົ້າຟ້າງຸ່ມປົກຄອງໄດ້ 18 ປີ, ແຕ່ປີ 1353 ເຖິງປີ 1371. ພະເຈົ້າສາມແສນໄທປົກຄອງໄດ້ 45 ປີ, ແຕ່ປີ 1372 ເຖິງປີ 1417. ພະເຈົ້າລ້ານຄຳແດງປົກຄອງໄດ້ 11 ປີ, ຕັ້ງແຕ່ປີ 1417 ຈົນເຖິງປີ 1428. ໃນລະຫວ່າງປີ 1428 ເຖິງປີ 1438 ບໍ່ມີເຈົ້າຊີວິດ. ພະເຈົ້າໄຊຈັກກະພັດ ຫຼື ວັງບູລີ ປົກຄອງໄດ້ 42 ປີ, ແຕ່ປີ 1438 ເຖິງປີ 1480. ພະເຈົ້າສຸວັນນະບັນລັງປົກຄອງໄດ້ 5 ປີ, ແຕ່ປີ 1480 ເຖິງປີ 1485. ພະເຈົ້າຫຼ້າແສນໄຕ ພູວະນາດ ປົກຄອງໄດ້ 10 ປີ, ແຕ່ປີ 1485 ເຖິງປີ 1495. ພະເຈົ້າຊົມພູປົກຄອງໄດ້ 3 ປີ, ແຕ່ປີ 1495 ເຖິງປີ 1498. ພະເຈົ້າວິສຸນນະລາດປົກຄອງໄດ້ 20 ປີ, ແຕ່ປີ 1500 ເຖິງປີ 1520. ພະເຈົ້າໂພທິສາລາດປົກຄອງໄດ້ 30 ປີ, ແຕ່ປີ 1520 ເຖິງປີ 1550. ຜູ້ທີ່ໄດ້ເຫຼື້ອມໃສໃນພຸດທະສາສະໜາ ແລະ ກໍເປັນຜູ້ນຳພາລາຊະດອນສ້າງວັດວາອາຮາມຢູ່ຫຼວງພະບາງ ແລະ ຢູ່ນະຄອນຫຼວງວຽງຈັນຫຼາຍແຫ່ງ.